ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ລົງຊຸກຍູ້ຕິດຕາມກວດກາການເຄື່ອນໄຫວຝຶກຊ້ອມ ແລະ ມີຄຳເຫັນໂອ້ລົມນັກກິລາສີພາຍເຮືອຊ່ວງ ປກສ ແຂວງ, ມີທ່ານ ພັນໂທ ໄຂຄຳ ປັນຍານຸວົງ ຫົວໜ້າຫ້ອງການເມືອງ ປກສ ແຂວງ, ບັນດາຄະນະຮັບຜິດຊອບ, ຄູຝຶກ, ອົງການຈັດຕັ້ງມະຫາຊົນ, ຊາວໜຸ່ມແມ່ຍິງ ຕະຫຼອດຮອດນັກກິລາສີພາຍເຮືອຊ່ວງ ປກສ ແຂວງບໍລິຄຳໄຊ ເຂົ້າຮ່ວມ. ທ່ານ ພັນໂທ ບຸນທອງ ລາດສະວົງສຸກ ໄດ້ຕາງໜ້າໃຫ້ຄະນະຮັບຜິດຊອບສີພາຍ, ຄູຝຶກ ແລະ ນັກກິລາ ລາຍງານຫຍໍ້ກ່ຽວກັບແຜນການຝຶກຊ້ອມ, ການກຽມຄວາມພ້ອມຂອງນັກກິລາສີພາຍເຮືອຊ່ວງ ປກສ ແຂວງ ໃນລະດູການປີ 2026 ແລະ ໄດ້ເລີ່ມຝຶກຊ້ອມຕົວຈິງມາແຕ່ວັນທີ 25 ພຶດສະພາ 2026 ເປັນຕົ້ນມາ. ໃນນັ້ນໄດ້ເນັ້ນການຍ່າງ, ການແລ່ນ, ການຍົກນ້ຳໜັກ, ພາຍເຄື່ອງສັບປ່ຽນກັນໃນແຕ່ລະວັນ. ມາຮອດປັດຈຸບັນເຫັນວ່ານັກກິລາສີພາຍເຮືອຊ່ວງທຸກສະຫາຍ ໄດ້ມີຄວາມຕັດສິນໃຈສູງເຂົ້າໃນການຝຶກຊ້ອມ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ເຊິ່ງການຝຶກຊ້ອມໜ້ານ້ຳຕົວຈິງ ຈະເນັ້ນຈັງຫວະການພາຍ, ການອອກຕົວ ແລະ ການເຂົ້າເສັ້ນໄຊ ແລະ ໄດ້ຝຶກຊ້ອມໃນທຸກໆວັນ ບໍ່ເວັ້ນວັນເສົາອາທິດ, ຈຶ່ງເຮັດໃຫ້ນັກກິລາສີພາຍທຸກສະຫາຍ ມີຄວາມພ້ອມທາງດ້ານຮ່າງກາຍຈິດໃຈ, ພ້ອມທີ່ຈະເຂົ້າຮ່ວມແຂ່ງຂັນ 100 ສ່ວນ 100. ສຳລັບທິດທາງແຜນການໃນຕໍ່ໜ້າ, ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາສີພາຍທຸກສະຫາຍ ຍັງຈະສືບຕໍ່ຝຶກຊ້ອມໄປຈົນກວ່າຈະຮອດລະດູການເປີດໜ້ານ້ຳ ແລະ ເຂົ້າຮ່ວມແຂ່ງຂັນຕົວຈິງ. ຕອນທ້າຍ, ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາສີພາຍເຮືອຊ່ວງ ປກສ ແຂວງທຸກສະຫາຍ ທີ່ໄດ້ເອົາໃຈໃສ່ຝຶກຊ້ອມຕາມການມອບໝາຍຂອງການຈັດຕັ້ງຂັ້ນເທິງ. ທ່ານໄດ້ເນັ້ນໜັກໃຫ້ນັກກິລາທຸກສະຫາຍ ສືບຕໍ່ຝຶກຊ້ອມຕາມແຜນການຄາດໝາຍທີ່ວາງໄວ້, ເພີ່ມຄວາມສາມັກຄີເປັນຈິດໜຶ່ງໃຈດຽວ, ມີຄວາມເປັນເອກະພາບກັນໃນເວລາຝຶກຊ້ອມ ກໍຄືເວລາເຂົ້າຮ່ວມແຂ່ງຂັນຕົວຈິງ, ສຸມທຸກສະຕິປັນຍາ, ກຳລັງກາຍ, ເຫື່ອແຮງ ເຂົ້າໃນການແຂ່ງຂັນ ເພື່ອຍາດເອົາໄຊຊະນະ, ຂັນລາງວັນ ແລະ ຊື່ສຽງມາໃຫ້ກົມກອງ ຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້.